າຍສະບາຍດີ FC ທຸກທ່ານ ພີ່ນ້ອງເອີຍ. ດ່ວນ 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 ພີ່ນ້ອງ ດ່ວນທີ່ສຸດເລີຍເລື່ອງນີ້ ຖືວ່າດ່ວນແຮງອີ່ຫຼີ ບໍ່ເວົ້າບໍ່ໄດ້ ບໍ່ເອົາມາແຈ້ງພີ່ແຈ້ງນ້ອງ ມາບອກພີ່ບອກນ້ອງບໍ່ໄດ້ ພີ່ນ້ອງເນາະ. ແຕ່ວ່າຕອນນີ້ 50-50% ພີ່ນ້ອງ ວ່າມັນຈະເປັນເລື່ອງຈິງ ຫຼືບໍ່ແມ່ນເລື່ອງຈິງ. ນ້ອງແດງເອົາຜົວ ພີ່ນ້ອງ ນ້ອງແດງເອົາຜົວ ຟັງບໍ່ຜິດເລີຍພີ່ນ້ອງ ນ້ອງແດງເອົາຜົວເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີ FC ທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ຕ່າງປະເທດເດີພີ່ນ້ອງເດີ. ນ້ຳລາຍຈົນແຕກພີ່ນ້ອງ. ກັບພົບພໍ້ກັນກັບຕຸສິດ ປັນສຸກອີກແລ້ວພີ່ນ້ອງເອີຍເນາະ. ບໍ່ເວົ້າບໍ່ໄດ້ ຄລິບນີ້ພີ່ນ້ອງເອີຍເນາະ. ໃນຖານະຄົນຄົນໜຶ່ງທີ່ເຄີຍຊ່ອຍນ້ອງແດງ ພີ່ນ້ອງເອີຍເນາະ ຕຸສິດນີ້ເນາະ ຄັ້ງໜຶ່ງທີ່ເຄີຍຊ່ອຍ ຊ່ອຍບໍ່ແມ່ນວ່າແຕ່ຊ່ອຍເງິນຜູ້ໃຫຍ່ ເງິນຕຸສິດເອງກໍມີ ແບບຊ່ອຍແບບບໍ່ໄດ້ເອົາເງິນຜູ້ຫຼັກຜູ້ໃຫຍ່ເຂົ້າໃນໂຮງສີໄປຊ່ອຍ ພີ່ນ້ອງ. ເວົ້າໃນຖານະເປັນຫ່ວງເປັນໃຍເນາະ. ເອົາ ຕຸສິດຮູ້ເລື່ອງນີ້ໄດ້ຈັ່ງໃດພີ່ນ້ອງ? ບ່າວວຽງພີ່ນ້ອງ ເພິ່ນໂທມາຫາຕຸສິດວ່າ ດ່ວນໆ ຕຸສິດ ຕຸສິດ ວ້າ ຂ້ອຍຕົກໃຈແຮງອີ່ຫຼີ ເພິ່ນວ່າ ເລື່ອງນີ້ເຈົ້າຕ້ອງຮູ້ ບໍ່ຮູ້ບໍ່ໄດ້. ທາງຕຸສິດນອນຢູ່ໃດ໋ພີ່ນ້ອງ ເອົາລູກຢູ່ ໂທມາແບບດ່ວນໆເນາະ ເຈົ້າບໍ່ຮູ້ບໍ່ໄດ້ເລື່ອງນີ້ເນາະ ເຈົ້າຕ້ອງຮູ້ນຳ ແຊຄລິບໃຫ້ຂ້ອຍແດ່ ເພິ່ນວ່າ. ຕຸສິດກໍເຂົ້າໄປເບິ່ງຄລິບເນາະ ຄລິບຫຍັງ ດຽວຕຸສິດເຂົ້າໄປເບິ່ງກ່ອນນາວ່າ ນ້ອງແດງເອົາຜົວແລ້ວ ເພິ່ນວ່າ ນ້ອງແດງເອົາຜົວແລ້ວຕູ້ວ່າ. ເອົ້າ ອີ່ຫຼີຊະບໍ່ວ່າ ເອົາໃຜອັນນັ້ນວ່າ ເຈົ້າຮູ້ມາແຕ່ໃສວ່າເອົາ ລາວຄືເອົາແບບປິດງຽບວ່າຊັ້ນເດ້ພີ່ນ້ອງ. ຈັກຕຸສິດຊິເລົ່າໄປທາງໃດກ່ອນດຽວນີ້ພີ່ນ້ອງເອີຍເນາະ. ແຕ່ວ່າເອົາຄົນຕ່າງປະເທດ ຄົນລາວນີ້ແຫຼະ ແຕ່ຢູ່ຕ່າງປະເທດພີ່ນ້ອງ ທີ່ເພິ່ນບອກເພິ່ນເອງວ່າເປັນພໍ່ຮັກນ້ອງແດງເນາະ ຄືວ່າເປັນພໍ່ຮັກນ້ອງແດງ ມານີ້ຄືເອົາເປັນເມຍບາດນີ້. ເອົາແລ້ວພີ່ນ້ອງເນາະ ເອົາອີກແລ້ວ ເອົາອີກແລ້ວບາດນີ້. ເອົາ ເລື່ອງນີ້ ດຽວຕຸສິດຊິມາວິເຄາະວິໄຈຂ່າວນີ້ໃຫ້ທຸກຄົນໄດ້ຮັບຮູ້ນຳກັນເດີພີ່ນ້ອງເດີ. ກ່ອນອື່ນມາຟັງຄລິບຂອງບ່າວວຽງນຳກັນກ່ອນເນາະ ເປັນຄລິບຫຼັກຖານເລີຍໂຕນີ້ ຄລິບຫຼັກຖານ ບ່າວວຽງຫາກເອົາລົງສົດໆຮ້ອນໆ 21 ນາທີ ພີ່ນ້ອງເອີຍເນາະ. ດຽວຕຸສິດຊິເປີດໃຫ້ຟັງ ດຽວຕຸສິດຊິມາເວົ້ານຳຫຼັງເນາະ. ຜູ້ນີ້ ຜູ້ທີ່ມາເອົານ້ອງແດງເປັນເມຍນີ້ ຊິເລົ່າປະຫວັດຄ່າວໆໃຫ້ພີ່ນ້ອງຟັງວ່າເປັນຄົນຈັ່ງໃດ ແຕ່ຕຸສິດກໍບໍ່ໄດ້ຮູ້ຄັກດອກ ຮູ້ກັນນຳທາງໂທລະສັບພີ່ນ້ອງ. ໂອເຄພີ່ນ້ອງ ເອົາ. ດຽວເປີດໃຫ້ຟັງ. ໂອ້ ກໍຄືພໍ່ຍ່າເລີຍບໍ່ ເປັນເຈົ້າບ່າວຂອງນ້ອງແດງນະ? ແລ້ວເພິ່ນແຕ່ງວັນທີຫຍັງນະນ້ອງ? ອ້າຍຄືບໍ່ຮູ້ຫັ້ນນະ. ແມ່ນໆໆ. ສະແດງວ່າຫາກະແຕ່ງມາໝາດໆບໍ່? ແຕ່ງແລ້ວກໍແມ່ນມາສົ່ງຊຸມເຈົ້າບໍ່ ຫຼືວ່າແນວໃດ? ດຽວໆໆ ດຽວຕຸສິດອະທິບາຍໃຫ້ຟັງກ່ອນພີ່ນ້ອງ. ຄືບ່າວວຽງນີ້ ລາວຮູ້ຈັກນຳນ້ອງສາວຂອງນ້ອງແຕ ນ້ອງແຕ ນ້ອງໄລ ທາງບ້ານໜອງອ້ອມນັ້ນພີ່ນ້ອງ. ເພາະວ່າຜູ້ທີ່ເອົານ້ອງແດງນະເປັນເມຍນະ ຜູ້ທີ່ເອີ້ນຕົວເອງວ່າເປັນພໍ່ຮັກກະເດ້ພີ່ນ້ອງ ແລະ ມາເອົານ້ອງແຕກັບນ້ອງໄລນີ້ໄປທ່ຽວໄປຫັ້ນມານີ້ ເອົານ້ອງແຕກັບນ້ອງສາວເພິ່ນນະເນາະ ໄປທ່ຽວນັ້ນທ່ຽວນີ້ແຫຼະ. ນີ້ແຫຼະຕົ້ນເຫດທີ່ນ້ອງແຕເພິ່ນບໍ່ຢູ່ເຮືອນສອງສາມມື້ ຄິດວ່ານະ ທີ່ເພິ່ນຢາກປະຜົວ ຢາກປະກັບນ້ອງໄລນະ ທີ່ລາວໄປແບບນີ້ແຫຼະພີ່ນ້ອງເນາະ. ກໍບໍ່ຮູ້ກົກປາຍສາເຫດເດີ ກໍເວົ້າຕາມເນື້ອຜ້າ ຕາມຄວາມຈິງ ເວົ້າຕາມທີ່ຕິດຕາມພີ່ນ້ອງເອີຍເນາະ. ຕຸສິດຮູ້ຈັກດີຜູ້ນີ້ ເຄີຍລົມໂທລະສັບນຳ ເຄີຍອະທິບາຍເລື່ອງລາວມາຫຍັງຕ່າງໆ ກ່ຽວກັບນ້ອງແດງໃຫ້ເພິ່ນຟັງເນາະ. ຊິດີຊິຊົ່ວບໍ່ຮູ້ ດຽວເຮົາມາຟັງນຳກັນເນາະ. ເລື່ອງທີ່ຮູ້ວ່ານ້ອງແດງເອົາຜົວກໍຄືນີ້ ນ້ອງສາວຂອງ ນ້ອງແຕນີ້ ດຽວຟັງນຳກັນ ດຽວຕູ້ຊິອະທິບາຍສູ່ຟັງນະພີ່ນ້ອງເນາະ. ອ່ະ ຟັງນຳກັນອີກເທື່ອໜຶ່ງພີ່ນ້ອງ ດຽວຈັ່ງຍາວໆໄປເລີຍກັບຕູ້ຊິດຄລິບນີ້ເນາະ. ແຕ່ງແລ້ວມື້ໜຶ່ງກໍມາສົ່ງເຂົາເຈົ້າ. ໂອ້ຍ ແລ້ວກໍໄດ້ເປັນເລື່ອງເປັນລາວແບບນີ້ເນາະ. ໂອ້ ສະແດງວ່າກ່ອນເລື່ອງຈັ່ງເກີດນະ ແມ່ນໄປຊ່ອຍງານແຕ່ງນ້ອງແດງ. ອັນນີ້ຄລິບບ່າວວຽງເນາະ ອັນນີ້ກຳລັງເຂົ້າຕົ້ນຄລິບເນາະ. ທຸກຄົນພີ່ນ້ອງເນາະ ບໍ່ຈະໝ່ອງສຸບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ V2 ພີ່ນ້ອງເນາະ. ຄລິບນີ້ກໍເຮົາຊິມາຖາມນ້ອງຕິກເພິ່ນວ່າ ນ້ອງຕຸກເພິ່ນວ່າ ນ້ອງແດງເອົາຜົວເນາະ ພີ່ນ້ອງເນາະ. ນ້ອງຕິກ ຈັ່ງໃດກໍໄປເບິ່ງໄປຊົມກັນພີ່ນ້ອງເອີຍເນາະ ເປັນແນວໃດ ຄືວ່າງຽບຫາຍໄປເລີຍເນາະ ພີ່ນ້ອງເນາະ. ຄັນບໍ່ມາເຮືອນນ້ອງໄລມື້ນີ້ກໍບໍ່ຮູ້ວ່ານ້ອງແດງເອົາຜົວ ພີ່ນ້ອງເອີຍ ໄປເບິ່ງໄປຊົມກັນເນາະ. ເປີດໂຕມັນບໍ່ໃຫ້ ແຕ່ວ່າໄປທຸກໃຫ້ ດີ ອອກໄປເລີຍ. ໄມ່ໃຊ່ ເຮັດຫຍັງນະ? ໂອ້ໂຫ ລາວຫາກ້ອງບໍ່ໄປເຫັນເລີຍ. ຫາກ້ອງບໍ່ເຫັນບາດ ໂອເຄ ເຮັດໜັກແທ້. ອ່ະ ພີ່ນ້ອງ ເຮົາກະໄດ້ຍິນເລື່ອງລາວ ກໍຊິຕົກໃຈ ຕົກໃຈຫຼາຍເຕີບ ຕົກໃຈຫຼາຍເຕີບ ຕົກໃຈສອງເລື່ອງເລີຍ ພ້ອມກັນເລີຍ ສອງເລື່ອງພ້ອມກັນເລີຍ. ກໍຄືຄລິບນີ້ເຮົາຊິມາຖາມສຳພາດເລື່ອງນ້ອງແດງ ພີ່ນ້ອງເອີຍ ຈາກທີ່ນ້ອງຕຸກເພິ່ນໄດ້ໄປເຈີມາ ເນາະ ໄປຮ່ວມງານ ແມ່ນ ຜູ້ເຂົ້າຮ່ວມງານວິວາ ງານກໍເປັນເຈົ້າສາວປອມ ເຈົ້ານະ ກູແກ້ວເລີຍ ເລີຍ ແກ້ວນ້ອງແດງກໍຄືໄປງານແຕ່ງນ້ອງແດງມາໝາດໆ ພີ່ນ້ອງ ມາ ໃຜເປັນເຈົ້າບ່າວປອມ? ເຈົ້າບ່າວປອມກໍດຳກໍດຳ ເຈົ້າບ່າວເຈົ້ານະ ມັກບໍ່ບ່າວປອມນະ? ມັກເນາະ ກະຢ່າແລ້ວ ບໍ່ໄດ້ແມ່ນເຈົ້າບ່າວຈິງເນາະ. ເຈົ້າບ່າວປອມເລີຍ ຄັນເຈົ້າບ່າວຈິງຍັງໄປ ເອົາ ຢ່າພາໄປຖາມກ່ອນນະ. ເພິ່ນກໍຈະຮູ້ຕັ້ງແຕ່ຕົ້ນ ທີ່ລາວລັດຄິວລະ ມັນເຂົ້າໃຈເນາະ. ແມ່ນໆໆ. ເອົ້າ ກ່ອນອື່ນນະ ເຈົ້າເປັນແນວໃດຈັ່ງຮູ້ວ່ານ້ອງແດງເອົາຜົວ? ໄປນຳເພິ່ນ. ໄປນຳໃຜລະ? ໄປນຳພໍ່ຍ່າ. ພໍ່ຍ່າ ເພິ່ນມາຈາກໃສພໍ່ຍ່ານີ້? ມາຈາກຕ່າງປະເທດ. ມາຈາກ USA ເລີຍ? ໂດຍ. ກະເພິ່ນເອົາຜົວບ້ານໃດຫັ້ນ ນ້ອງແດງນະ? ຢູ່ຕ່າງປະເທດແລ້ວ. ເອົາຜົວຢູ່ຕ່າງປະເທດເລີຍ? ໂດຍ. ຕອນອັນໃຜນະ? ເອົາພໍ່ໃຫຍ່ໃຈດີເປັນຜົວເລີຍບໍ່ດຽວນີ້? ໃຜລະພໍ່ໃຫຍ່ ໃຈດີ? ເອົາແລ້ວບາດ ຊື່ເພິ່ນແນວໃດ? ຊື່ຫຍັງລະ? ພໍ່ຍ່ານະບໍ່? ໂອ້ ກໍຄືພໍ່ຍ່າເລີຍບໍ່ ເປັນເຈົ້າບ່າວຂອງນ້ອງແດງນະ? ແລ້ວເພິ່ນແຕ່ງວັນທີຫຍັງນະນ້ອງ? ອ້າຍຄືບໍ່ຮູ້ອັນນີ້. ແມ່ນໆໆ. ວັນທີຫຍັງ? ສະແດງວ່າຫາກະແຕ່ງມາໝາດໆບໍ່? ແຕ່ງແລ້ວກໍແມ່ນມາສົ່ງຊຸມເຈົ້າບໍ່? ຄືວ່າແນວໃດ? ແຕ່ງແລ້ວກໍມື້ໜຶ່ງແລ້ວກໍມາສົ່ງພວກເຮົາ. ໂອ້ ແຕ່ງແລ້ວມື້ໜຶ່ງກໍມາສົ່ງຊຸມເຈົ້າ. ໂອ້ຍ ແລ້ວກໍເລີຍເປັນເລື່ອງເປັນລາວແບບນີ້ເນາະ. ໂອ້ ສະແດງວ່າກ່ອນເລື່ອງຈັ່ງເກີດນະ ແມ່ນໄປຊ່ອຍງານແຕ່ງນ້ອງແດງລະ ເອື້ອຍເຈົ້າກໍໄດ້ ເອື້ອຍແຕ່ລາວບໍ່ຢາກມາ ຮ້າຍກັບຜົວນີ້ເນາະ ບໍ່ຢາກມາ. ເອົາ ກະຢ່າ ບໍ່ເວົ້າເລື່ອງເອື້ອຍເຈົ້າກະຢ່າ ຂ້ອຍຢາກຮູ້ເລື່ອງນ້ອງແດງ. ແມ່ນໆໆ ເຮົາຢາກຮູ້ເລື່ອງນ້ອງແດງ ບໍ່ແມ່ນວ່ານັ້ນດອກ ເຮົາ ເພາະວ່າທຸກຄົນໃນຢູທູບເບີບໍ່ມີໃຜຮູ້ຈັກຫຍັງເລີຍເດ້ນີ້. ຮູ້ເລື່ອງ ແລ້ວຄ່າດົງຄ່າດອງ ຄ່າສິນສອດເດ້? ເອົ້າ ເນັດຫຼຸດພີ່ນ້ອງເອີຍ. ເອົາໃໝ່ ເອົາໃໝ່ ເອົາໃໝ່. ແມ່ນໆ. ເນັດຄືຫຼຸດເນາະບາດນີ້ ແປັບໜຶ່ງພີ່ນ້ອງ ນັ່ງເຊື່ອມ. ມັນເທົ່າໃດເນາະ? ຄ່າດອງອັນນີ້ເທົ່າໃດ? ນອກແທ້ໆ ມາເອົາ. ແມ່ນໆໆ. 10 ປາຍລ້ານ. 10 ປາຍລ້ານ. 10 ປາຍລ້ານບາດບໍ່ ຄືລ້ານກີບ? ປາຍລ້ານບາດ. ກີບ ກີບເດີ ອັນນີ້ເດີພີ່ນ້ອງ ນ້ອງເພິ່ນບໍ່ຈັກເງິນ ເງິນກີບຫັ້ນແຫຼະ 10 ປາຍລ້ານເງິນກີບ. ໂອເຄ. 15 ລ້ານ 15 ລ້ານເງິນກີບ. ຕາບໍ່ ຫຼືວ່າຍິນຄົນເລົ່າ? ເອົາໃຫ້ສາກ່ອນ 2 ລ້ານ. 2 ລ້ານບາດ. 2 ລ້ານກີບ. ຢ້ານແມ່ນກີບຫັ້ນແຫຼະ ຢ້ານນ້ອງເພິ່ນບໍ່ຈັກ. ເອົາໃຫ້ກ່ອນ 2 ລ້ານກີບ ປົງກ່ອນ 2 ລ້ານ. ຈັກນ້ອງຮູ້ຫຼືບໍ່ຮູ້ ຈົນນ້ອງໄດ້ເປັນຄູ່ເຈົ້າສາວ. ແມ່ນໆ ແບບວ່າເງິນຫັ້ນນະ ຢ້ານນ້ອງເພິ່ນບໍ່ຮູ້ວ່າເງິນບາດເງິນກີບມັນເທົ່າໃດບໍ່ ລ້ານຫັ້ນນະ. ຢືນຢັນເນາະພີ່ນ້ອງ ອາດຊິ 90 ເປີເຊັນແຫຼະ ອາດຊິແມ່ນເລື່ອງຈິງເນາະ ເພາະວ່າເດັກນ້ອຍເຂົາຈະບໍ່ເວົ້າຕົວະໃດ໋ພີ່ນ້ອງ ເດັກນ້ອຍ ນ້ອງຕິກ ອັນນີ້ນ້ອງຕິກ ໂຕຊິດກໍເຄີຍໄປຖ່າຍນ້ອງຕິກ ນ້ອງຕິກ ນ້ອງໄລ ນ້ອງແຕ ບ້ານນີ້ຊິຢູ່ທາງບ້ານໜອງອ້ອມ ບ້ານໂນນສັນນີ້ແຫຼະ ອັນຊິແມ່ນເນາະ ອັນຊິຈື່ບໍ່ຜິດ. ໂອ້ຍ ສະໄໝນະ ສະໄໝເປັນຢູທູບເບີໃໝ່ໆ ພີ່ນ້ອງເອີຍເນາະ ທາງນະ ທາງນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ແລະຕອນທີ່ຕຸສິດໄປ ນ້ອງຕິກນີ້ຍັງນ້ອຍໆ ຍັງເປື້ອນຂີ້ມູກ ເວົ້າງ່າຍໆວ່າຍັງເປື້ອນ ຍັງສົກກະປົກ ຂີ້ມູກ ຂີ້ດັງ ຂີ້ດິນ ນ້ຳ ແບບວ່າຍັງເປັນມະຍືດມະຍີດຢູ່ນະ. ແຕ່ວ່າຕອນນີ້ນີ້ກະໃຫຍ່ເຕີບແລ້ວ ແຕ່ວ່າຍັງ ແຕ່ລາວບັດຄົນຂະແຍເນາະ ອັນນ້ອງອັນນີ້ນະ ອາດຊິກຳລັງເລີ່ມຊິເປັນສາວແລ້ວພີ່ນ້ອງເອີຍເນາະ. ແລະເລື່ອງມັນມາພິກນີ້ນະພີ່ນ້ອງ ເລື່ອງມັນມາພິກແຮງນີ້ ກະແບບວ່າມັນແບບໃດພີ່ນ້ອງ ຖາມວ່າຮູ້ສຶກວ່າດີໃຈບໍ່ນຳນ້ອງແດງບໍ່ ກະບອກບໍ່ຖືກ ຫຼືວ່າເສຍໃຈບໍ່ ກະບໍ່ ຄວາມຮູ້ສຶກຕຸສິດດຽວນີ້ມັນຄ້າຍໆແບບ ມັນຕົກໃຈ ຕົກໃຈ ມັນເຊີໄພຣສ໌ຫັ້ນນະພີ່ນ້ອງ ມັນເຊີໄພຣສ໌ແບບ ມັນຕົກໃຈແຮງ ຕົກໃຈ ແບບວ່າ ທີແລກຕຸສິດກະຄິດວ່າບ່າວວຽງເວົ້າຫຍອກ ຫຼືວ່າບ່າວວຽງເວົ້າວ່າເອົາຜົວແລ້ວ ກະຄິດວ່າຄົນນຳບ້ານນະບໍ ຄົນນຳບ້ານອາວບ້ານອານະບໍເນາະ ຫຼືວ່າເອົາໃຜ ວ່າບ່າວວຽງວ່າເອົາຜູ້ໃຫຍ່ໃຈດີຫັ້ນເດ້ ຜູ້ຊື່ຍ່ານະ ຜູ້ທີ່ພໍ່ຮັກນ້ອງແດງຫັ້ນເດ້ ດຽວຕຸສິດຊິບອກເນາະ ເອົາໄປທີລະຂັ້ນຕອນເນາະ ເອົາຜູ້ຊື່ຍ່ານີ້ກ່ອນ ຜູ້ຊື່ຍ່າເນາະ ເດີ ຄົນຮູບຮ່າງລັກສະນະ ຄົນຊິອາຍຸແກ່ເຕີບພີ່ນ້ອງ ຢາກວ່າ 50 ນີ້ບໍ່ຫຼຸດແຫຼະເນາະ ຄັນຕຸສິດຊິເບິ່ງບໍ່ຜິດ ແຕ່ວ່າເພາະວ່າຄົນຢູ່ເມືອງນອກເຂົາຊິສະໜຸກສະບາຍເນາະ ຜູ້ຊື່ຍ່ານີ້ຄົນຫົວລ້ານໆ ຫົວລ້ານ ຢາກອວບໆໜ້ອຍໜຶ່ງ ອວບໆໜ້ອຍໜຶ່ງ ຊິລາວໆ 50 ພີ່ນ້ອງ ປະມານນັ້ນ. ຂ້ອຍເຄີຍໄດ້ໂອ້ໄດ້ລົມກັບບຸກຄົນຜູ້ນີ້ເນາະ ເຄີຍໂອ້ລົມ ເຄີຍ ເພິ່ນກະໂທມາປຶກສາເລື່ອງນ້ອງແດງ ຕອນທີ່ຊ່ວງລາວມີບັນຫາເລື່ອງອັນນັ້ນເລື່ອງອັນນີ້ເນາະ ແລະ ບາດນີ້ ຜູ້ນີ້ແຫຼະ ຜູ້ທີ່ໃຫ້ເງິນນ້ອງແດງໃຊ້ ວ່າພໍ່ຮັກ ພໍ່ຮັກກັນແຫຼະພີ່ນ້ອງ ຜູ້ທີ່ໃຫ້ເງິນນ້ອງແດງໃຊ້ແຕ່ລະເດືອນເນາະ ແລະກະອາດຊິເອົາໃຫ້ ເອົາໃຫ້ອານ້ອງແດງຫັ້ນແຫຼະພີ່ນ້ອງ ຜູ້ນີ້ແຫຼະເນາະ ແຕ່ທີ່ຮັບປາກວ່າຊິເຮັດຫ້ອງນ້ຳ ເຮັດເຮືອນໃຫ້ຢູ່ພຸ້ນເນາະ ຜູ້ນີ້ແຫຼະ ຜູ້ນີ້ແຫຼະເນາະ ແຕ່ບອກໃຫ້ຮູ້ເດີວ່າ ເຮືອນຫຼັງທີ່ນ້ອງແດງຢູ່ເມື່ອກ່ອນກັບພໍ່ກັບແມ່ລາວ ທຸກສິ່ງທຸກຢ່າງ ບໍ່ແມ່ນແຕ່ເງິນບຸກຄົນຄົນນີ້ຜູ້ດຽວເດີ ບໍ່ແມ່ນຂອງຜູ້ຊື່ຍ່ານີ້ຜູ້ດຽວ ມີຜູ້ໃຫຍ່ໃຈດີຫຼາຍທ່ານເນາະ ຫຼາຍທ່ານ ບໍ່ວ່າຊິເປັນທັງນ້ອງພາມີ ແມ່ນຫຍັງແມ່ນຫຍັງຕ່າງໆເນາະ ບໍ່ແມ່ນແຕ່ຂອງລາວຜູ້ດຽວເດີພີ່ນ້ອງເດີເນາະ. ແຕ່ມັນພິກບາດນີ້ພີ່ນ້ອງ ລາວນະ ທີແລກລາວກໍບອກວ່າເປັນພໍ່ຮັກ ພໍ່ຮັກເດ້ເນາະ ມາຊ່ວງຫຼັງໆ ຊ່ວງທີ່ຫຼັງຈາກທີ່ວ່ານ້ອງແດງປຶບ ໄປຢູ່ກັບອາວກັບອາເນາະ ລາວກະຢື້ບໍ່ຢາກໃຫ້ນ້ອງແດງນີ້ກັບມາຢູ່ຄົນດຽວເນາະ ລາວບໍ່ໃຫ້ນ້ອງແດງກັບມາຢູ່ຄົນດຽວ ລາວຊິໂທແມ່ນຫຍັງຕ່າງໆ ປະສານງານກັນເອງຫັ້ນນະ. ຕຸສິດພໍເຂົ້າໃຈແລ້ວບາດນີ້ພີ່ນ້ອງເອີຍເນາະ ທຸກຄົນເຂົ້າໃຈບໍ່ເນາະ ທຸກຄົນອາດຊິເຂົ້າໃຈເລື່ອງນີ້ ແລ້ວບາດນີ້ນີ້ ມັນພີກເນາະພີ່ນ້ອງ ມັນພີກ ມັນຕົກໃຈຕົງທີ່ວ່າ ນ້ອງແດງເນາະ ໄດ້ແຕ່ງງານກັບລາວມາ ແລ້ວມາສູ່ຂໍເອົານ້ອງແດງຄັກແນ່ບາດນີ້. ບາດນີ້ການທີ່ວ່າມາສູ່ຂໍນີ້ພີ່ນ້ອງ ເງິນຄ່າດອງ 15 ລ້ານບໍ ນ້ອງຕິກເວົ້າເນາະ ກີ້ເນາະ ໃນຄລິບບ່າວວຽງນະ 15 ລ້ານ. ແລະບາດນີ້ ອາວ ແລະ ອາ ບໍ່ໄດ້ສົ່ງຂ່າວບອກໃຜເລີຍ ບໍ່ໄດ້ບອກຢູທູບເບີເລີຍ ຄືປິດຂ່າວເລີຍ ປິດຂ່າວເລີຍວ່າ ເອົາຜົວຫຼືບໍ່ເອົາຜົວ ຫຼືວ່າຕັ້ງແຕ່ເປັນກະແສ ຫຼືວ່າຕັ້ງແຕ່ເປັນເລື່ອງມາ ຕັ້ງແຕ່ຕຸສິດວ່າຢຸດຖ່າຍ ກໍຄືເຂົາບໍ່ຕິດຕໍ່ມາເລີຍ ຄືເຂົາເວົ້າຫັ້ນແຫຼະ ຖ້າວ່າມັນຫຍຸ້ງຍາກຫຼາຍ ເຂົາວ່າ ຂ້ອຍຊິບໍ່ໃຫ້ຖ່າຍຫຼານຂ້ອຍ ຄືລາວເວົ້າຫັ້ນເນາະ. ໂອເຄ ກໍບໍ່ໄດ້ວ່າຫຍັງເນາະ. ແລະບາດນີ້ນີ້ ຕຸສິດຄິດ ແລະ ສົງໄສວ່າ ທາງພີ່ນ້ອງທາງແມ່ນີ້ຮັບຮູ້ນຳຢູ່ບໍ່ເນາະ? ເຂົາປ້າບຸນບໍ່? ເຂົາເວົ້າຍະບໍ່ນີ້ນະພີ່ນ້ອງເນາະ. ລູກຫຼານເພິ່ນກໍລ້ຽງມານຳຄືກັນໃດ໋ ທາງນີ້ຕ້ອງຮັບຮູ້ໃດ໋ ຕ້ອງຮັບຮູ້ເງິນຄ່າດອງ ສິນສອດຄ່າດອງ ເອົາລູກເອົາຜົວ ເພາະວ່າເຖິງວ່າຊິໄປຢູ່ພຸ້ນ ແຕ່ຄືເວົ້າຫັ້ນເດ້ ຮີດຄອງປະເພນີໃດ໋ ຮີດຄອງປະເພນີ ພີ່ນ້ອງທາງພໍ່ ພີ່ນ້ອງທາງແມ່ ກ່ອນລູກຫຼານຊິເອົາຜົວ ຕ້ອງໄດ້ຮັບຮູ້ໄດ໋ ບໍ່ໄດ້ຕັດບໍ່ໄດ້ຂາດກັນໃດ໋ເນາະ. ຄືພໍ່ບ້ານເວົ້າຫັ້ນແຫຼະ ຖ້າເປັນນັ້ນເປັນນີ້ ຫຼືວ່າໃນໃບສັນຍາກໍມີ ມື້ພໍ່ບ້ານອ່ານຕອນທີ່ຊິໃຫ້ນ້ອງແດງໄປຢູ່ພຸ້ນນະ ພໍ່ບ້ານກໍຍັງເວົ້າ ຖ້ານ້ອງແດງເອົາລູກເອົາຜົວນີ້ ແນວໃດນ້ອງແດງຕ້ອງໄດ້ມາຮອດເດີ ປ້າບຸນເດີເນາະ ປ້າໃຫຍ່ເນາະ ແລະກະໄດ້ມາ ຕ້ອງໄດ້ມາບອກພີ່ນ້ອງທາງພີ້ແຫຼະ ວ່າຫັ້ນຊະເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແຕ່ວ່າຂ້ອຍນະເຫັນເຟສລາວຢູ່ໃດ໋ ຜູ້ຊື່ຍານີ້ ພີ່ນ້ອງ ຍານີ້ເນາະ ຂ້ອຍເຫັນເຟສລາວໂພສລົງຢູ່ ລາວໄປຮັບເອົານ້ອງແຕກັບນ້ອງຕິກນີ້ ໄປອ່ອງເລາະອ່ອງລ່ອງເນາະ ຂີ່ລົດໄປຫັ້ນມານີ້ ຕັ້ງແຕ່ລາວມາພຸ້ນ ພາໄປຫຼິ້ນໄປທ່ຽວ ແລະອາດຊິພາໄປເຮືອນນ້ອງແດງນຳ ແລະອາດຊິໄປສູ່ຂໍເນາະ ອາດຊິໄປສູ່ຂໍນ້ອງແດງ ຫຼືວ່າແຕ່ງນ້ອງແດງເນາະ ອາດຊິເອົານ້ອງຕິກບໍ່ກັບນ້ອງແຕນີ້ໄປ ວ່າອາດຊິວ່າເປັນພີ່ນ້ອງເນາະ ຫຼືວ່າລູກຫຼານນັ້ນແຫຼະເນາະ ອາດຊິໄປເປັນພະຍານຫຼັກຖານຫຍັງນຳດອກເນາະ ກໍບໍ່ຮູ້ເດີພີ່ນ້ອງ ອັນນີ້ສົມມຸດເນາະ. ນີ້ແຫຼະ ແລະບັດນີ້ໄດ້ຍິນບ່າວວຽງກັບເຂົາ ບ່າວບອດແມ່ນຫຍັງເວົ້ານະ ກັບນ້ອງຕິກວ່າ ນ້ອງແຕນະໄປແລ້ວບໍ່ຢາກກັບມາເຮືອນ. ນີ້ແຫຼະສາເຫດທີ່ເຮັດໃຫ້ຄອບຄົວພີ່ນ້ອງ ຫຼືວ່ານ້ອງແຕກັບນ້ອງໄລນີ້ຜິດຖຽງ ແລະນ້ອງແຕນີ້ກໍຢາກເລີກກັບນ້ອງໄລພີ່ນ້ອງ. ມັນກໍອາດຊິມີເຫດຜົນແມ່ນຫຍັງຂອງເຂົາດອກ ເຮົາກໍບໍ່ເຂົ້າໃຈ ແຕ່ເລົ່າມາຫັ້ນນະ ຫຼັງຈາກທີ່ຂ້ອຍກໍໄປຕິດຕາມເບິ່ງ ຊ່ວງນີ້ກະແສຊ່ວງທີ່ວ່າຜິດກັນນັ້ນແຫຼະເນາະ ທີ່ວ່າຜິດກັນນີ້ພີ່ນ້ອງເອີຍ ທີ່ວ່ານ້ອງແຕນ້ອງໄລຜິດກັນ. ສ່ວນເລື່ອງນ້ອງແດງພີ່ນ້ອງ ດຽວຕຸສິດຊິໂທຫາປ້າບຸນເບິ່ງກ່ອນ ໂທຫາປ້າບຸນເນາະ ໂທຫາປ້າບຸນເບິ່ງວ່າເປັນຈັ່ງໃດ ສະຫຼຸບແລ້ວນີ້ນ້ອງແດງເອົາຜົວນີ້ ປ້າບຸນຮູ້ຫຼືບໍ່ ມັນເປັນເລື່ອງຈິງບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍເນາະ. ເອົາ ຖ້າວ່າມັນເປັນແບບນັ້ນນີ້ ບາດນີ້ນີ້ເນາະ ຄຶດຄັກແລ້ວພີ່ນ້ອງ ບາດນີ້ເພິ່ນຄືຢາກປິດລັບເນາະ ທາງໜ້າເພິ່ນເປັນຫຍັງເນາະ. ປະມານນີ້ພີ່ນ້ອງ ຝາກພີ່ນ້ອງກົດໄລກົດແຊເດີພີ່ນ້ອງເດີ ຄອມເມັນກັນເຂົ້າມາແດ່. ເອົາ ກະແນວໃດກໍຕາມ ບໍ່ໄດ້ວ່າຫຍັງດອກ ບໍ່ໄດ້ວ່າຫຍັງ ອັນນີ້ອອກມາເວົ້າມາເລົ່າສູ່ກັນຟັງເນາະ. ກະຂໍໃຫ້ເປັນຄົນດີເນາະ ຜູ້ຊື່ຍາກໍຂໍເປັນຄົນດີ ຂໍໃຫ້ຮັກແພງນ້ອງແດງ ບໍ່ໃຫ້ປະບໍ່ໃຫ້ຖິ້ມເນາະ. ຄັນວ່າເອົາເປັນລູກເປັນຜົວ ເປັນເມຍ ເປັນຜົວເມຍ ຜົວດຽວເມຍດຽວ ອາ ວ່າຊັ້ນເນາະ ຍິນດີນຳເດີ ຍິນດີນຳ ດີໃຈນຳ ເອົາ ໃຫ້ນ້ອງແດງໄດ້ຜົວເນາະ. ອ້າວ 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 ພີ່ນ້ອງ ກໍຂໍໃຫ້ທຸກຄົນທຸກທ່ານ FC ຕຸສິດ ຢູ່ດີມີແຮງ ສຸຂະພາບແຂງແຮງເດີພີ່ນ້ອງ ບຸນຮັກສາ ເທວະດາຄຸ້ມຄອງພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີ.